ຍດີ ສະບາຍດີ ບັນຍາກາດເວລາ 3 ໂມງພີ່ນ້ອງ 3 ໂມງແລງເນາະ. ສະຫວັດດີວັນທີ 8 ພີ່ນ້ອງ ວັນທີ 8 ມື້ນີ້ເປັນມື້ດີອີກມື້ໜຶ່ງພີ່ນ້ອງ. ນີ້ເປັນມື້ຊ່ວງເຮືອທີ່ທ່າພະຈັນພີ່ນ້ອງ ເຮືອຊ່ວງເຮືອບຸນອອກພັນສາພະວໍລະນານັ້ນເອງພີ່ນ້ອງ. ມື້ນີ້ອາກາດດີຫຼາຍພີ່ນ້ອງ ຮ້ອນເນາະ. ເຮົາຈະຂ້າມມາຮອດພີ່ນ້ອງເນາະ ແລ້ວກະມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມ ເບິ່ງບັນຍາກາດນຳກັນເປັນຈັ່ງໃດພີ່ນ້ອງ. ແມ່ນ ເບິ່ງບັນຍາກາດ ຮູ້ສຶກແບບສ່ວນອັນນັ້ນຄົນຫຼາຍເດ້ ອັນນ່າຄົນຫຼາຍເຕີບຢູ່. ເຮົາເຂົ້າມາດ້ານໜ້າແລ້ວພີ່ນ້ອງ ບ່ອນນີ້ ຕ້ອງມາແລ້ວກະມີຄັນຮົ່ມພີ່ນ້ອງ ບໍ່ກາງຄັນຮົ່ມບໍ່ໄດ້ເນາະ. ກາງຄັນຮົ່ມໜ້ອຍໜຶ່ງ ສະບາຍໆ ພີ່ນ້ອງ ຂາຍເຄື່ອງຂາຍຂອງ ບັນຍາກາດພີ່ນ້ອງ. ແມ່ນ ໃຄແຕ່ເຮົາມີຄັນຮົ່ມ ແລ້ວກະໃສ່ເສື້ອແຂນຍາວມາພີ່ນ້ອງ. ແມ່ນ ລົດນັ້ນກໍຄືຈອດຢູ່ດ້ານນອກພີ່ນ້ອງ ລົດເນາະ. ລົດນີ້ກະຄ່າປີ້ລົດກະທຳມະດາ ບໍ່ແພງປານໃດພີ່ນ້ອງ ລາຄາກະປີ້ໜຶ່ງ 30,000 ກີບພີ່ນ້ອງ ຄ່າຝາກລົດ 30,000 ເດີພີ່ນ້ອງ. ແມ່ນ ບັນຍາກາດຍາມສວຍໆ ພີ່ນ້ອງ. ໂອ້ ອາກາດຮ້ອນຫຼາຍ ເບິ່ງ ເຂົາເຈົ້າກຳລັງກັບ ເຮົາກຳລັງໄປເນາະ. ແມ່ນ ເບິ່ງ ເອົາເນາະ ບໍ່ຮູ້ຊິໄປໃສດີເນາະ ບໍ່ຮູ້ວ່າຊິໄປເລາະໄປຫຼິ້ນສາກ່ອນ. ເບິ່ງພີ່ນ້ອງ ອໍ ໂອ້ ມີເຊຍພີ່ນ້ອງ ມີກອງເຊຍໄດ໋ ເມືອງສີໂຄດຕະບອງພີ່ນ້ອງ. ວ້າວ ຄົນຫຼາຍພີ່ນ້ອງ. ແມ່ນ ຄົນຫຼາຍອີ່ຫຼີພີ່ນ້ອງ. ແມ່ນ ເບິ່ງດ້ານນັ້ນເນາະ ຂະໜາດນີ້. ນັ້ນແຫຼະພີ່ນ້ອງ ເມື່ອກີ້ນີ້ຖ່າຍບັນຍາກາດດ້ານນັ້ນພີ່ນ້ອງ ມື້ນີ້ມາຖ່າຍເບິ່ງບັນຍາກາດດ້ານນີ້ເປັນຈັ່ງໃດພີ່ນ້ອງ. ອໍ ມັນຮ້ອນນຳເຮົາ ແບບອາກາດນີ້ຮ້ອນຫຼາຍພີ່ນ້ອງ ອຶດອັດຂະໜາດອາກາດ. ແມ່ນ ໄຫວ ໃຄແຕ່ມີຄັນຮົ່ມ ຖ້າບໍ່ມີຄັນຮົ່ມນີ້ຕາຍພີ່ນ້ອງ ຕາຍ. ເບິ່ງພີ່ນ້ອງ ບັນຍາກາດເນາະ. ວ້າວ ພີ່ນ້ອງ ຄັກບໍ່? ຖ້າວ່າບໍ່ຄັກນະ ຖ້າວ່າຄັກໄດ້ຈັ່ງໃດ ແຕ່ອາກາດມັນຍັງຮ້ອນໆແດ່. ຄັນອາກາດບໍ່ຮ້ອນຄືຊິດີພີ່ນ້ອງ. ເບິ່ງກັນເດີ ເບິ່ງຍ່າງໄປດ້ານລຸ່ມນຳກັນພີ່ນ້ອງ ເປັນຈັ່ງໃດເດີ. ເບິ່ງບັນຍາກາດດ້ານລຸ່ມພີ່ນ້ອງ ໂອ້ ລົງໄປລຸ່ມເບິ່ງກັນເດີ. ຍ່າງໄປດ້ານລຸ່ມກັນພີ່ນ້ອງ ຮ້ອນກະຢ່າມັນເນາະ ເພື່ອທ່ານຜູ້ຊົມພີ່ນ້ອງ. ຮ້ອນ ຮ້ອນແດ່ກະຢ່າມັນ ແຕ່ລົງໄປລຸ່ມເບິ່ງກັນເປັນຈັ່ງໃດພີ່ນ້ອງ. ຄົນຄືຊິຫຼາຍດ້ານລຸ່ມເນາະ ໄປເບິ່ງກັນ ໄປລຸ່ມນຳກັນ. ເບິ່ງຈະເປັນເຕັນ ເປັນບູດເນາະ ບູດນີ້ ບູດແຕ່ລະເຮືອແຕ່ລະລຳນະພີ່ນ້ອງ. ແມ່ນ ມີບູດມີຫຍັງເນາະ ໄປ. ເບິ່ງດ້ານລຸ່ມພີ່ນ້ອງ ໂອ້ ຖ້າບໍ່ມີຄັນຮົ່ມນີ້ຕາຍແທ້ພີ່ນ້ອງ ຕາຍ. ອາກາດມັນຮ້ອນຫຼາຍພີ່ນ້ອງ ຮ້ອນອຶດອັດຫຼາຍ. ແມ່ນ ບາງຄົນກະແຕ່ງໂຕດູດີພີ່ນ້ອງ ແຕ່ງໂຕດູດີ ແຕ່ມາເຈີອັນນີ້ພີ່ນ້ອງ ໝຸນປຸຍເລີຍພີ່ນ້ອງ. ອາກາດມັນຮ້ອນຫຼາຍເນາະ. ແມ່ນ ເພາະວ່າອາກາດມັນຮ້ອນຫຼາຍ. ແມ່ນ ໂອ້ ພີ່ນ້ອງ ເຂົ້າມາດ້ານໜ້ານີ້ເບິ່ງ ເບິ່ງ ຖ່າຍເບິ່ງບັນຍາກາດພີ່ນ້ອງ. ພີ່ນ້ອງ ປີນີ້ໜັກໜ່ວງພີ່ນ້ອງ. ແມ່ນ ເບິ່ງພີ່ນ້ອງ ເບິ່ງບັນຍາກາດກັນ ຄົນຫຼາຍເນາະ. ເບິ່ງບັນຍາກາດພີ່ນ້ອງ. ອາກາດຮ້ອນຫຼາຍພີ່ນ້ອງ ອາກາດໂຄດຮ້ອນນະ. ນີ້ເອົາເຮືອຂຶ້ນແບບນີ້ເດີພີ່ນ້ອງ. ແມ່ນ ແບບງ່າຍໆ ແບບເຮືອຂຶ້ນແບບງ່າຍໆ ພີ່ນ້ອງ. ທະນາຄານ ເຂ GDB ພີ່ນ້ອງ ພັດທະນາລາວເນາະ ຮ່ວມພັດທະນາພີ່ນ້ອງເນາະ ທະນາຄານຮ່ວມພັດທະນາ ປະມານນີ້ພີ່ນ້ອງ ຫຼາຍພີ່ນ້ອງເນາະ ສະບາຍ ສະບາຍ ງ່າຍໆ ດຶງຂຶ້ນແລ້ວເນາະ ລຸ້ນນີ້ເນາະ. ມາແລ້ວ ມາແລ້ວພີ່ນ້ອງ. ເອົາແລ້ວພີ່ນ້ອງ ປ້ອງປາຍອອກມາແລ້ວພີ່ນ້ອງ ບໍ່ຮູ້ມີຫຍັງກັບມີຫຍັງພີ່ນ້ອງ ມາເບິ່ງເນາະ ແຕ່ບໍ່ຮູ້ວ່າຫຍັງ ມີຫຍັງ ເບິ່ງນຳກັນພີ່ນ້ອງ ເບິ່ງບັນຍາກາດວ່າຊິເປັນຈັ່ງໃດເນາະ. ເອົາແລ້ວພີ່ນ້ອງ ມາແລ້ວ ມາແລ້ວພີ່ນ້ອງ ເປັນຈັ່ງໃດເນາະ ໂຍກພີ່ນ້ອງ. ວ້າວ ຍອມແລ້ວພີ່ນ້ອງ ຍອມແລ້ວ. ດຽວປະມານ 6 7 ໂມງແລງຈະມາໃໝ່ພີ່ນ້ອງເນາະ ກໍເປັນມື້ສຸດທ້າຍພີ່ນ້ອງ ມື້ສຸດທ້າຍຂອງບຸນອອກພັນສາພະໂອລານາອີກພີ່ນ້ອງ. ນີ້ກໍຊິໄດ້ກັບໄປເອົາລົດເອົາລາ ແລ້ວກໍຊິໄດ້ກັບພີ່ນ້ອງ. ແລງໆນີ້ລົດໜ້າຈະຕິດຫຼາຍພີ່ນ້ອງ ແມ່ນແລງໆເນາະ ເບິ່ງເນາະ ເບິ່ງແຕ່ພຸ້ນເນາະ ຫຼາຍພີ່ນ້ອງ. ພຸ້ນ ຍ່າງກັບກັນເດີ ບໍ່ຮູ້ລົດຢູ່ໃສ ຊິອອກໄດ້ບໍ່ພີ່ນ້ອງ ນັ້ນແຫຼະ. ເບິ່ງວ່າທາງເຮົາຊິມາເນາະ ອັນຕະລາຍຂະໜາດພີ່ນ້ອງ. ວຸ່ນວາຍວຸ່ນວາຍຂະໜາດແທ້ນັ້ນພີ່ນ້ອງ ພີ່ນ້ອງ. ບັນຍາກາດນີ້ຄືວ່າກະສົມຄວນພີ່ນ້ອງ ສົມຄວນພີ່ນ້ອງເດີ. ບໍ່ວ່າແຕ່ທາງນີ້ພີ່ນ້ອງ ບໍ່ວ່າແຕ່ທາງນີ້ ບໍ່ວ່າແຕ່ທາງນີ້ເນາະ ເຮົາມາດ້ານນີ້ພີ່ນ້ອງ ແມ່ນອັນຕະລາຍຂະໜາດພີ່ນ້ອງ. ມາເດີ ມາເດີ ໃຜທີ່ວ່າເບິ່ງບຸນຢູ່ ຫຼືວ່າເຫື່ອອອກຢູ່ຫັ້ນນະ ມາເດີ ມາຊື້ຫວານເຮັດໜ້າ. ອັນຕະລາຍຂະໜາດພີ່ນ້ອງ ແມ່ນເຫື່ອສາຍ ເຫື່ອສາຍ. ຫຼາຍ ເຮົາໄດ້ເລີຍ ເຮົາແຖມໄປໃຫ້ຟຣີໆ ຫຼືວ່າຈະຊື້ແຕ່ຂະໜົມກໍໄດ້ເດີ ໜຶ່ງອັນ 50,000 ກີບ ໜຶ່ງອັນ 50,000 ກີບ. ພີ່ນ້ອງ ເສື້ອຊິມາຮຸ່ນໃດມັນບໍ່ທຳມະດາພີ່ນ້ອງ ຄິດອັນຕະລາຍຂະໜາດພີ່ນ້ອງ. ດຽວຫາຊື້ອັນນັ້ນບໍ່ພີ່ນ້ອງ ດຽວກ່ອນເດີ ມື້ໜຶ່ງກ່ອນພີ່ນ້ອງ ຊື້ເຄື່ອງມື້ໜຶ່ງກ່ອນ. ແລ້ວພີ່ນ້ອງ ຄືເວົ້າຄືວ່າແລ້ວພີ່ນ້ອງ ໂອ້ ຄົນຫຼາຍພີ່ນ້ອງ ຫຼາຍປະໂທດປະເຫຼືອເນາະ ຄົນຫຼາຍອີ່ຫຼີພີ່ນ້ອງ. ໄດ້ກາງຄັນຮົ່ມມາ ແຕ່ວ່າອາກາດມັນກໍຮ້ອນຫຼາຍແດ່ ອາກາດແມ່ນ ນີ້ເຫັນບໍ່ນີ້ ນີ້ຄືທາງອອກເດ້ພີ່ນ້ອງ. ນີ້ກໍຄືສາມແຍກປ່າປາສັກພີ່ນ້ອງ ປ່າປາສັກແຫຼະພີ່ນ້ອງ ແມ່ນ ເບິ່ງ ສະອອນແຕ່ທາງອອກ ນີ້ພີ່ນ້ອງ ນີ້ເຂົ້າຫຼາມພີ່ນ້ອງເອີຍ ເຂົ້າຫຼາມເລີຍ. ຊ່ວງບັນຍາກາດຍາມແລງໆນີ້ຄົນໜ້າຈະຫຼາຍກວ່ານີ້ ແມ່ນ ບັນຍາກາດຍາມແລງໆນີ້ຄົນຫຼາຍເດ້ ຢູ່ໂຊນນີ້ເນາະ. ບາງຄົນກໍຈະເຂົ້າມາ ບາງຄົນກໍມາແລ້ວ ແຕ່ວ່າມາກໍດີພີ່ນ້ອງ ມາຫັ້ນແຫຼະ ມາເບິ່ງມີການສົ່ງເຮືອ ສົ່ງເຮືອພີ່ນ້ອງ. ແຕ່ປີນີ້ຫັ້ນນະ ທະນາຄານຮ່ວມພັດທະນາ ຫຼື GDB ພີ່ນ້ອງ ໄດ້ທີໜຶ່ງພີ່ນ້ອງ ໄດ້ທີໜຶ່ງເນາະ. ເກັ່ງ ເກັ່ງແຮງ ຍອມຮັບວ່າເກັ່ງພີ່ນ້ອງ ແມ່ນ ນີ້ ເບິ່ງເນາະ ດຽວມາ ດຽວໄປປະມານຊ່ວງແລງໆເນາະ ຊ່ວງແລງໆນີ້ເຈີກັນພີ່ນ້ອງ ຊ່ວງແລງໆມັນຈະມາ ມາແຖວນີ້ແຫຼະ ມາພັກລົດຢູ່ແຖວນີ້ພີ່ນ້ອງ ມັນຈະມາງ່າຍກວ່ານະ. ແມ່ນ ມັນກໍຊິສະບາຍກວ່າ. ທາງອອກທາງເຂົ້າຊະພີ່ນ້ອງບໍ່ຮູ້ນະ. ນັ້ນແຫຼະ ທາງອອກທາງເຂົ້ານະ ບັນຍາກາດໂຊນນີ້ແມ່ນ ທາງອອກນີ້ໜ້າຈະແມ່ນເສັ້ນຫຍັງ ແລ້ວກໍໄປພີ່ນ້ອງ. ແມ່ນ ຜູ້ຊາຍເສັ້ນນີ້ ບັນຍາກາດພີ່ນ້ອງເອີຍ ຖ່າຍຮູບໄປພີ່ນ້ອງ. ປຸງທາງອອກທາງເຂົ້າໄປເບິດພີ່ນ້ອງ. ອັນແລກປີໜຶ່ງມີເທື່ອດຽວ ພີ່ນ້ອງກໍຕ້ອງມາພີ່ນ້ອງ. ເມື່ອຍແດ່ກໍຢ່າມັນ ຄືວ່າຊິເມື່ອຍ ມັນກໍມີຄວາມສຸກຫັ້ນແຫຼະພີ່ນ້ອງ. ແມ່ນ ຈັກຄົນຊິອອກຊິເຂົ້າບໍ່ຮູ້ພີ່ນ້ອງ ຢ້ານລົດຕິດກັບປານນັ້ນພີ່ນ້ອງ. ແມ່ນ ແຕ່ມາໄວໜ້ອຍໜຶ່ງເນາະ ເພາະວ່າເຮົາມາ ຄັນມາຊ່ວງແລງໆ ກວ່ານີ້ລົດຕິດຫຼາຍພີ່ນ້ອງ ຫຼາຍ ຫຼາຍ. ເບິ່ງ ຄັກບໍ່ພີ່ນ້ອງ? ຄັນວ່າຄັກແລ້ວກໍກົດໄລກົດແຊພີ່ນ້ອງ ກົດ Subscribe ນຳ. ແມ່ນ ຄັກໆ ບັນຍາກາດເນາະ ບັນຍາກາດພີ່ນ້ອງ ນີ້ ຂາຍສົ້ມ ຂາຍສອຍ ຂາຍຫຍັງກໍຂາຍພີ່ນ້ອງ. ຍາມແລງໆ ບັນຍາກາດພີ່ນ້ອງນຳກັນ ຄັກບໍ່? ເອົາວ່າຄັກພີ່ນ້ອງ ບໍ່ຄັກກໍຕ້ອງຄັກ. ບໍ່ຊິໄປໃດພີ່ນ້ອງ ແຖວນີ້ນ້ອງ ບໍ່ຮູ້ ຍັງວ່າລົດຕິດຫຼາຍພີ່ນ້ອງ. ແລ້ວບໍ່ຕ້ອງວ່າໄລຍະຫ່າງພີ່ນ້ອງ ມັກກໍລືມພີ່ນ້ອງ ຝາກໄລແລ້ວກໍຝາກແຊ ຝາກຕິດຕາມ ເພື່ອຈະບໍ່ພາດຄລິບໃໝ່ໆຂອງເຮົາວ່າ ເຮົາໄປຢູ່ໃສພີ່ນ້ອງເດີ. ບາຍບາຍ ກູດບາຍ ໄປກ່ອນພີ່ນ້ອງ ໄປກ່ອນພີ່ນ້ອງ ໄປກ່ອນ.